ອັນນີ້ມັນນັກຮຽນໃໝ່ມາອອກແບບເອງເນາະ ເປັນກະໂປງ ເປັນກະໂປງຫຼິ້ນປີໃໝ່ເນາະ ເພິ່ນອອກແບບເອງເນາະ. ນີ້ເປັນກະໂປງຫຼິ້ນປີໃໝ່ເນາະ ເອົາໃຫ້ເບິ່ງເດີ ເພິ່ນອອກແບບເອງ ເຮັດຊ້າແຮງພີ່ນ້ອງເອີຍ. ນີ້ແຈກຂ້າງ ນີ້ລະທຸກຄົນ ໃນການທີ່ເຮົາເຮັດຕັດຫຍິບເນາະ ໃນສິ່ງທີ່ເຮົາເຮັດຕັດຫຍິບທຸກຄົນເນາະ ຖ້າເຮົາເປັນຫຼັກສູດແລ້ວເນາະ ເຮົາບວກລົບຄູນຫານເປັນແລ້ວ ບັດທີນີ້ເນາະ ເກັ່ງແລ້ວ ບາດນີ້ອອກແບບໃດກໍໄດ້ໄດ໋ທຸກຄົນ ອອກໂມດໃດກໍໄດ້ໄດ໋ບາດນີ້ນະເນາະ ບໍ່ຈຳເປັນທີ່ວ່າຈະວ່າຖ້າຄົນອື່ນມາເຮັດ ເຮົາເຮັດເອງນຸ່ງເອງເລີຍພີ່ນ້ອງເນາະ ຕອນທີ່ເຮົາບໍ່ທັນໄດ້ເກັ່ງເນາະ. ຖ້າເຮົາເກັ່ງແລ້ວ ເຮົາກໍຈະເຮັດໃຫ້ເຮົາເອງ ແລ້ວກໍເຮັດໃຫ້ກັບລູກຄ້າເນາະ ຫຼາຍໆເຄື່ອງນະພີ່ນ້ອງເນາະ ເຄື່ອງນະຫຼາຍແຮງ ເປັນຖົງເປັນຖົງແບບຊີ້ລະແມ່ນເລີຍເນາະພີ່ນ້ອງເອີຍ ເປັນຖົງເປັນຖົງເປັນຊິ້ນເລີຍ. ຖ້າເຮົາເກັ່ງແລ້ວ ເຮົາຈະມີລູກຄ້າແບບນີ້ເດີທຸກຄົນເນາະ ເຮົາຈະມີລູກຄ້າແບບນີ້. ອັນນີ້ກໍເປັນຊິ້ນຂອງລູກຄ້າເດ້ ກໍມາເປັນສິບເປັນສິບພີ່ນ້ອງນີ້ເນາະ. ຖ້າເກັ່ງແລ້ວລູກຄ້າໄດ້ ອັນນີ້ຈັກໂຕ ໜຶ່ງ ສອງ ເນາະ ສາມໂຕ ສີ່ໂຕ ຫ້າໂຕ ກໍຍັງອີກຫ້າໂຕ ຕັດຍັງບໍ່ແລ້ວ. ອັນນີ້ນັກຮຽນເພິ່ນ ອັນນ່າ ບຸກຢ່າງເຕັມສະປີດເລີຍພີ່ນ້ອງເນາະ. ເອົາພາບມາໃຫ້ເບິ່ງສ່ຳນີ້ເດີພີ່ນ້ອງເດີ ດຽວຈະອັບເດດໃຫ້ເບິ່ງອີກເທື່ອໜຶ່ງເດີ.